ສະບາຍດີຕອນເຊົ້າທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງມະນຸດມານາ. ມື້ນີ້ກະໄດ້ມາຮ່ວມຕັກບາດ ທຳບຸນຫາພະອາຈານທີ່ເພິ່ນລ່ວງລັບໄປ ພະອາຈານຢູ່ທີ່ວັດແຖວແມນ ເຈົ້າອາວາດ ເພິ່ນກະໄດ້ມໍລະນະພາບໄປ ກະອອກຕົນຍາດໂຍມກະໄດ້ພາກັນມາເຮັດບຸນໃສ່ບາດ ທີ່ວ່າໄດ້ເຮັດບຸນສົ່ງໄປຫາເພິ່ນ ແລ້ວກໍເພິ່ນກໍເອົາສົບມາວັດມື້ນີ້ ມາໃຫ້ອອກຕົນຍາດໂຍມທີ່ວ່າເຄົາລົບນັບຖືເພິ່ນ ໄດ້ມາສັກກາລະບູຊາ ຫຼືວ່າທຳບຸນຮ່ວມໂມທະນາ ໄປໃຫ້ແດ່ດວງວິນຍານຂອງພະອາຈານອຸດົມ ທີ່ເພິ່ນໄດ້ລ່ວງລັບໄປ. ຕອນນີ້ເພິ່ນກໍໄດ້ເອົາສົບຂອງເພິ່ນເຂົ້າມາວັດເນາະ ແລ້ວກໍອອກຕົນຍາດໂຍມກໍພາກັນມາດ້ວຍ. ອັນນີ້ຄືການນຳສົບເພິ່ນເຂົ້າມາໃນວັດ. ນີ້ເອົາເບື້ອງໃຫ້ມັນຢູ່ກັບສົ້ນທາງເທິງເດີ. ອັນນີ້ ບົນທາງບົນຢູ່ເບື້ອງໃດ. I made that up. They're gonna fix, they're gonna readjust everything first. ໄປເລື່ອງແຫຼະ. ກະຖືວ່າເປັນຄັ້ງທຳອິດເນາະ ທີ່ເຮົາໄດ້ນຳສະລີລະສັງຂານຂອງເພິ່ນໄດ້ມາບຳເພັນກຸສົນໃນສະຖານທີ່ນີ້. ພະລາພິທີຂອງພວກເຮົາ ຍາດໂຍມເຮົາກະປະຈຳຢູ່ສະຖານທີ່ຂອງຕົນເດີ ປະຈຳຢູ່ສະຖານທີ່ຂອງຕົນ. ສຳລັບຜ້າໄຕເດີແມ່ເດີ ໃຫ້ເອົາວາງໄວ້ກ່ອນຊະ ວາງໄວ້ກ່ອນ ເພາະວ່າເຮົາຍັງບໍ່ທັນໄດ້ຖວາຍ ຍົກໄປຍົກມາແລ້ວມັນຊິເສຍເວລາ. ພະລາພິທີ ອາດຈະໄດ້ມີພິທີວາງຄາລະວະສົບ ແລ້ວກະປະຊາສຳພັນໃຫ້ລູກຫຼານຍາດຕິພີ່ນ້ອງທີ່ໄດ້ມີມາໃນສະຖານທີ່ນີ້ ເຮົາກະກະກຽມມາປະຈຳຢູ່ສະຖານທີ່ ກໍຄືນັ່ງຢູ່ຕໍ່ໜ້າຫ້ອງພະວິມານສົບຂອງເພິ່ນ ເພື່ອຈະໄດ້ທຳພິທີຄາລະວະເດີ. ຕໍ່ໄປກະໃຫ້ທາງສາສະໜາພິທີ ກໍຄືຍາພໍ່ຈານຫາທອງຄູນ ເພິ່ນຈະໄດ້ນຳພາອອກຕົນຍາດໂຍມລູກຫຼານມາຄາລະວະສົບກັນເດີ. ຫຼັງຈາກຕ້ອນຮັບຂັບສູ່ເປັນທີ່ຮຽບຮ້ອຍແລ້ວ ຂໍເຊີນຍາພໍ່ຍາແມ່ ເຈົ້າພາບເຈົ້າສັດທາ ແມ່ຂາວແມ່ຊີ ຂໍເຊີນນັ່ງສະຖານທີ່ເດີມຕາມປົກກະຕິເນາະ. ປະນົມມືຂຶ້ນເພື່ອຈະໄດ້ວ່າຄາລະວະສົບເນາະ ບັດນີ້ເນາະ. ເພື່ອເປັນກຽດຕິຄຸນຂອງເພິ່ນ ເຮົາຖ້າຫາກເພິ່ນວ່າໄດ້ສະດັງພັ້ງພາດໃນສິ່ງໜຶ່ງປະການໃດ ໂດຍກາຍ ໂດຍວາຈາ ໂດຍໃຈກໍດີ ຕໍ່ໜ້າລັບຫຼັງກໍດີ ຈະໄດ້ອະໂຫສິກຳໃຫ້ແກ່. ອັນນີ້ກໍຄືອາຫານການກິນທີ່ວ່າອອກຕົນຍາດໂຍມກໍໄດ້ຮ່ວມສັດທາເຮັດມາ ກໍມີຫຼາຍແບບຫຼາຍຢ່າງ ອາຫານການກິນ. ຫຼັງຈາກທີ່ວ່າພວກເຮົາຕັກບາດແລ້ວ ກໍໄດ້ມາກິນເຂົ້າຮ່ວມ ກິນເຂົ້າຮ່ວມກັນ. ມື້ນີ້ພວກຂ້ານ້ອຍທັງຫຼາຍ ອອກຕົນຍາດໂຍມ ອຸປາສົກອຸປາສິກາ ແມ່ຂາວແມ່ຊີ ພ້ອມພະສົງອົງເຈົ້າ ຈະຂໍກາບຄາລະວະ ຂໍບຸນ ຂໍຄຸນ ເພື່ອເປັນກຽດຕິຄຸນ. ນຍານ ທ່ານພະຄູອຸດົມພຸດທະວັງໂສ ພິກຂຸ ຊຶ່ງເພິ່ນມໍລະນະລະສັງຂານຈາກເຮົາໄປ ຄວາມອາໄລຮັກທີ່ພ້ອມໜ້າພ້ອມຕາກັນມາ ຂໍຄາລະວະສົມມາ ພະສົງອົງເຈົ້າ ຂໍເຊີນປະນົມ ຂໍນິມົນປະນົມມືຂຶ້ນເນາະ ບັດນີ້ເນາະ. ຍາພໍ່ຍາແມ່ຢູ່ທາງນອກທາງໃນ ປະນົມມືຂຶ້ນ ຍໍທຽນຂັນຫ້າເນາະ ບັດນີ້ເນາະ. ຕໍ່ໄປຈະໄດ້ວ່າຄຳຄາລະວະ ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສາທຸ ອັດຈະຍັງ ອັດຈະໂຍ ໂນ ເມ ພັນເຕ ສັງຄະມະຍັດຖາ ພະເລຍັດຖາ ມູເລຍັດຖາ ກຸສະເລ ເມ ມະຍັງ ສຸຣັດຕາ ຈິຕາ ອາຄາລະວາ ອາຄາລະວາ ສຳມາພຸດທະເຕສຸ ພຸດທະເຕສຸ ທຳມະເຕສຸ ເຕສຸ ຣະເຕສຸ ກາເຍນະ ວາຈາ ປະມາທຳມະກະລິງ ພັນເຕ ຍະຕິງ ພັນເຕ ສັກກິຈາ ປຸລຸຄະລະວາ ອັບປະມາເຈຕະໂນ ເຍນະ ອະມະກັງ ອັດສາຫິ ກະລະຕັງ ອັດຖາຍະ ຫິຕາຍະ ສຸຂາຍະ ວະນິບພານັງ ໂຫຕຸ. ໃຫ້ນຳຜ້າໄຕ ບູຊາຜ້າໄຕມາປະໄວ້ເດີ ເພາະວ່າໃນຂະນະທີ່ເຮົາດຳເນີນລາຍການທາງສາສະໜາພິທີ ທາງພະອາຈານມະຫາທອງຄູນ ເພິ່ນຈະໄດ້ພາກ່າວຄຳຖວາຍຜ້າໄຕຈີວອນໄປພ້ອມໆກັນເດີ ຍາພໍ່ຍາແມ່ເດີ. ວາລະຕໍ່ໄປເປັນພິທີທາງສາສະໜາ ມີການບຳເພັນບຸນກຸສົນພະພຸດທະຄຸນອາທິ ລາວອ່ານເນາະ ລາວມັກອ່ານ ຕື່ນແລ້ວປີ້ໄກ່ຢູ່ເຊົ້າຂຶ້ນມາ ແຕ່ວ່າເຂົ້າປຽກ ມັນເຂົ້າປຽກນີ້ກະປີ້ໄກ່. ວິວິທານິ ຈຸປະທະວານິ ໂມຕັງ ສັດທັງ ອະທິກຳມະຍະ ນະໂມ ສັດທັນໂນ ມະຫາກະລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ປູເຣຕວາ ປາລະມີ ສັບພະ ປັດໂຕ ສັມໂພທິມຸດຕະມັງ ເອເຕນະ ສັດຈະວັດເຈນະ ໂຫຕຸ ເຕ ຊະຍະມັງຄະລັງ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍັດສຸ ຊະຍະມັງຄະເລ ອະປະລາຈິຕະປັດເຕວະ ສັນຕິເກ ວະຕະເຖກະສັງ ອະພິສັນໂຍຫິຕວາ ອະພິສັງເຄປິຕວາ ອະຍັງ ວຸດຈະຕິ ຮູປະຄັນໂທ ພູມມານັງ ເທວານັງ ສັດທັງ ສຸຕວາ ຈະຕຸມະຫາລາຊິກາ ເທວາ ສັດທະມະນຸດສາວິສຸງ ຈະຕຸມະຫາລາຊິການັງ ເທວານັງ ສັດທັງ ສຸຕວາ ຕາວະຕິງສາ ເທວາ ສັດທະມະນຸດສາວິສຸງ ຕາວະຕິງສານັງ ເທວານັງ ສັດທັງ ສຸຕວາ ຍາມາ ເທວາ ສັດທະມະນຸດສາວິສຸງ ຍາມານັງ ເທວານັງ ສັດທັງ ສຸຕວາ ທຸສິຕາ ເທວາ ສັດທະມະນຸດສາວິສຸງ ທຸສິຕານັງ ເທວານັງ ສັດທັງ ສຸຕວາ ນິມມານະລະຕີ ເທວາ ສັດ ສັດທະມະນຸດສາວິສຸງ ພົມມະປະລິສັດສານັງ ເທວານັງ ສັດທັງ ສຸຕວາ ພົມມະປະໂລຫິຕາ ເທວາ ສັດທະມະນຸດສາວິສຸງ ພົມມະປະໂລຫິຕານັງ ເທວານະສຸວາ ເທວາ ສັດທະມະນຸດສາວິສຸງ ເອົາ ໜຶ່ງ ສອງ ສາມ ຖ່າຍຮູບ. ເທວານັງ ສັດທັງ ສຸຕວາ ສຸພະກິນຫະກາ ເທວາ ສັດທະມະນຸດສາວິສຸງ ສຸພະກິນຫະການັງ ໃຫ້ມາວາງ ຖ້າວ່າຮອດຄົບ 20 ຊຸດແລ້ວ ອາດຕະມາຈະຢຸດໃຫ້ທາງຄະນະພະສົງເພິ່ນມາຮັບ ສຸສັງບັງສຸກຸນເປັນເທື່ອທຳອິດ ຫຼືວ່າເປັນດອກທຳອິດ ໂດຍຂອງເດີ. ດ້ວຍຈິດອະທິຖານຂອງເຮົາ ດ້ວຍການສ້າງຄຸນງາມຄວາມດີ ດ້ວຍການຖວາຍສັງຄະທານ ຖວາຍຜ້າໄຕຈີວອນ ມື້ນີ້ເຮົາມີໜຶ່ງດຽວທີ່ຈະອະທິຖານ ກໍຄືອຸທິດບຸນກຸສົນໄປຫາພະເດດພະຄຸນພະພຸດທະອົງເດີ. ໃນຂະນະດຽວກັນນັ້ນ ກໍຂໍທີ່ວ່າເຮົາໄດ້ຕັ້ງຈິດອະທິຖານຍົກຜ້າໄຕຈີວອນ ຍົກເຊິ່ງເຂົ້າເສື້ອ ອະທິຖານເອົາຄຸນງາມຄວາມດີ ວ່າເຮົາໄດ້ມາສ້າງບຸນສ້າງກຸສົນໃນມື້ນີ້ ກໍຍົກບຸນຍົກກຸສົນໃຫ້ໄປຮອດໄປເຖິງດວງຈິດວິນຍານຂອງພະເດດພະຄຸນຂອງຫຼວງພໍ່ຂອງເຮົາໄດ້ເດີ. ຜ້າໄຕວາງແນວດຽວເດີ ຍອດໂຍມ ຜ້າໄຕໃຫ້ວາງແນວດຽວເດີ ວາງແນວຂວາ. ວັດຕະສັງຂາຣັງ ອຸປາທະວາຍະທຳມິໂນ ອຸປາຈິຕວາ ນິລຸດສັນຕິ ເຕສັງ ອຸປະສະໂມ ສຸໂຂ ສັບເພ ສັດຕາ ມະຣັນຕິຈະ ມາລິງສຸຈະ ມະລິສະເລ ຕະເທວະຫັງ ວະລິສາມິ ນາທິເມ ເອຕະສັງສະໂຍ. ໃຫ້ຄະນະກຳມະການເພິ່ນເອົາຜ້າໄຕອອກເດີ ອະນຸຊົນເຂົ້າມາເກັບຜ້າໄຕອອກ ແລ້ວກະເກັບເອົາໄປເດີ. ມະຍັງ ຕັດສະ ພັນທາ ບັດນີ້ອອກຕົນຍາດໂຍມກໍໄດ້ພາກັນຮັບປະທານອາຫານ ຫຼັງຈາກທີ່ວ່າໄດ້ຕັກບາດເສັດໄປແລ້ວ ກໍມີອາຫານການກິນຫຼາຍສິ່ງຫຼາຍຢ່າງ. ຂໍຂອບອົກຂອບໃຈ ມີຄອບຄົວ ຂອບຄຸນເດີ ທີ່ມາໃຫ້ກຳລັງໃຈຢູ່ທາງນອກ ຂໍຂອບໃຈນຳຜູ້ໃດຢາກຊີມເຂົ້າໝົກໄກ່ ຊີມມືຂອງພໍ່ອອກຕຸ້ຍ ກໍຮຽນເຊີນເດີ. ນສົບຂອງພະອາຈານ ໄດ້ໄປບ່ອນ funeral ສົ່ງກັນເດີ ນອບ ນອບ ສາທຸ ສາທຸ ສາທຸ.